ອັນນີ້ເປັນກຸຕິເດີ ອັນນີ້ເປັນກຸຕິເກົ່າແກ່ ເປັນກຸຕິເກົ່າແກ່ຢູ່ທີ່ອັນວັດບ້ານໂພໄຊຄູນ ວັດບ້ານໂພໄຊຄູນ ຫຼືວ່າບ້ານເມືອງພອງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນກຸຕິເກົ່າແກ່ທີ່ໂບຮານນະການເພິ່ນສ້າງສາພັດທະນາໄວ້ ເປັນມູນມໍລະດົກອັນລ້ຳຄ່າ. ປັດຈຸບັນເພິ່ນກໍໄດ້ກອງທຶນ ຫຼືວ່າໄດ້ເງິນມາບູລະນະປະຕິສັງຂອນຄືນໃໝ່ ເພື່ອອະນຸລັກຮັກສາໄວ້ຄືເກົ່າ. ເພິ່ນກໍຄ່ອຍອະນຸລັກຮັກສາໄປເລື້ອຍໆ ຫຼືວ່າຄ່ອຍເອີ້ນວ່າບູລະນະສ້ອມແປງໄປເລື້ອຍໆ ຈົນກວ່າຈະງາມດີ ຈົນກວ່າຈະແໜ້ນໜາຖາວອນປົກກະຕິ. ເອີ້ນວ່າກຸຕິເຫຼົ່ານີ້ ພະອາຈານເອງ ແຕ່ສະໄໝເປັນຈົວນ້ອຍກໍໄດ້ມາອາໄສ ໄດ້ມານອນຢູ່ໃນສະຖານທີ່ແຫ່ງນີ້ ເຫັນແລ້ວກໍສາທຸ ດີໃຈນຳ ສາທຸ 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 ສາທຸ.